ມື້ນີ້ກໍໄດ້ໂອກາດ ແລະກໍເວລາທີ່ເໝາະສົມແລ້ວ ໄດ້ເລີກໄດ້ງາມຍາມດີແລ້ວ ກໍເລີ່ມຕຽມລົງຂຸມ. ມື້ນີ້ຊິພາພໍ່ແມ່ພີ່ນ້ອງປ່ອງເຫງົາເບິດສູ່ຄູ່ສູ່ຄົນ ມາເບິ່ງວິທີການປູກແຕງໂມຂອງຂ້ອຍ. ຄລິບນີ້ເໝາະສຳລັບມືໃໝ່ທີ່ຜູ້ໃດທີ່ບໍ່ທັນປູກເປັນຫັ້ນນະ. ຖ້າວ່າຜູ້ໃດທີ່ປູກເປັນແລ້ວກໍຮຸບປາກໄປກ່ອນກໍໄດ້ ຫ້າມເວົ້າອີ່ຫຍັງຈັກຢ່າງ ແລ້ວກໍຫ້າມເລື່ອນຜ່ານ ຫ້າມຄອມເມັນ ນັ່ງເບິ່ງຢູ່ຊື່ໆ ເພາະວ່າໃຫ້ພວກເຂົາເຈົ້າທີ່ບໍ່ທັນໄດ້ປູກ ບໍ່ທັນເປັນຫັ້ນນະ ສາມາດຄອມເມັນຖາມມາໄດ້. ອີ່ຫຍັງທີ່ຂ້ອຍຮູ້ຈັກຂ້ອຍກໍຈະບອກເນາະ ອັນໃດທີ່ຂ້ອຍບໍ່ຮູ້ຈັກຂ້ອຍກໍຊິບໍ່ບອກ. ຫາກສ່ວນຫຼາຍແຕ່ວ່າຂ້ອຍບໍ່ຮູ້ຈັກປານໃດດອກ ຂ້ອຍກໍເຮັດສຸ່ມສີ່ສຸ່ມຫ້າ ສຸ່ມຫົກສຸ່ມເຈັດສຸ່ມແປດ. ອັນນີ້ກໍເປັນການປູກໝາກໂມຄັ້ງທີປະມານຫ້າ ຫົກ ເຈັດຂອງຂ້ອຍ. ປະສົບການຂ້ອຍກໍບໍ່ທັນໄດ້ຫຼາຍປານໃດ ເຮົາກໍຍັງສຶກສາຮຽນຮູ້ກັນຕໍ່ໄປ. ການປູກໝາກໂມມັນກໍບໍ່ຍາກ ແລະມັນກໍບໍ່ງ່າຍຄືຂ້ອຍວ່ານະ. ຖ້າເຮົາຮູ້ຈັກທິດສະດີ R ເທົ່າ MC ຍົກກຳລັງສອງຂອງໂຣເບີດ ໄອນສະໄຕ ທຸກຢ່າງມັນກໍຈະງ່າຍດາຍເສຍເຫຼືອເກີນ. ທຸກຄົນບໍ່ຕ້ອງງົງເນາະວ່າມັນຄືທິດສະດີຫຍັງ ແຕ່ຂ້ອຍຜູ້ເວົ້າເອງນີ້ກໍຍັງງົງ ບໍ່ໄດ້ໜ້າໄດ້ຫຼັງຄືກັນ. ຫຼາຍຄົນອາດຊິສົງໄສວ່າ ຫ້ວຍ ຂ້ອຍເວົ້າອອກໄປເພື່ອອີ່ຫຍັງ? ຂ້ອຍກໍບໍ່ຈັກຄືກັນເນາະ ແຕ່ຂ້ອຍຜູ້ເວົ້າເອງນີ້ກໍຍັງ ຂ້ອຍເວົ້າອອກໄປເພື່ອອີ່ຫຍັງ? ແຕ່ຂ້ອຍຜູ້ເວົ້າເອງຢູ່ນີ້ກໍຍັງບໍ່ໄດ້ໜ້າໄດ້ຫຼັງອີ່ຫຍັງຈັກຢ່າງ. ນີ້ແຫຼະພໍ່ແມ່ພີ່ນ້ອງປ່ອງເຫງົາ ການປູກໝາກໂມກໍບໍ່ຍາກເນາະ ດຶງກະສາກອອກມາ ຄ່ອຍດຶງກະສາກອອກມາຈາກຖາດ ແລ້ວກໍປູກແວັບລົງແວັບລົງແນວນີ້ນະ ບໍ່ຕ້ອງໃຫ້ມັນດົນ ມັນຊິເສຍເວລາ. ເພາະວ່າທຸກວິນາທີຂອງເຮົາມັນມີຄ່າສະເໝີເນາະ ເພາະວ່າທຸກວິນາທີຂອງຂ້ອຍມັນບໍ່ມີຫົວຈິງໄຂ່ ແລ້ວກໍຂີງນະ ມັນມີແຕ່ຄ່າຢ່າງດຽວ. ນີ້ແຫຼະທຸກຄົນ ການປູກໝາກໂມກໍບໍ່ໄດ້ຍາກປານໃດເນາະ ຄ່ອຍດຶງກະສາກອອກມາແຕ່ເບົາມັນ. ເຮົາບໍ່ຄ່ອຍດຶງກະສາກມັນພັດຊິແຕກເນາະ ເຮົາຄ່ອຍດຶງກະສາກອອກມາແລ້ວເຮົາກໍຄ່ອຍຖິ້ມລົງຂຸມແບບນີ້. ເຮົາບໍ່ຕ້ອງເຮັດແຮງເດ້ ເຮົາຄ່ອຍຖິ້ມລົງ ຖິ້ມລົງ. ດິນທີ່ເຮົາສັກລົງ ສັກລົງໄວ້ເປັນມ່ອນເປັນບ່ອນນີ້ ເຮົາກໍຄ່ອຍຍັດລົງ. ຈາກທີ່ປູກໄປປະມານສາມ ສີ່ ຫ້າມື້ ດຽວມັນກໍຄ່ອຍຕິດເອງເນາະ ຈັ່ງຄ່ອຍໃຫ້ປຸຍມາບາດນີ້. ອັນນີ້ກໍແມ່ນປະສົບການທີ່ຂ້ອຍປູກມາກໍບໍ່ຫຼາຍປານໃດ ປະມານສີ່ຫ້າເທື່ອນີ້ແຫຼະເນາະ. ຂ້ອຍກໍຍັງບໍ່ໄດ້ໜ້າໄດ້ຫຼັງອີ່ຫຍັງເນາະ ຄັນຊິສອນອີ່ຫຼີກໍຂ້ອຍກໍບໍ່ເປັນຄືກັນເດີທຸກຄົນເດີ. ນີ້ແຫຼະ ເບິ່ງຕາມວິດີໂອທີ່ທຸກຄົນໄດ້ເຫັນນີ້ກໍພໍແລ້ວ. ອາດຊິເວົ້າຊ້ຳໜ້າຊ້ຳຫຼັງແດ່ກໍຂໍໂທດຂໍອະໄພຫຼາຍໆເດີທຸກຄົນເດີ ເພາະວ່າຂ້ອຍເອງນີ້ກໍຍັງສັບສົນວຸ່ນວາຍຄືກັນ.